ນ້ອງນັກຮຽນ ມ.7 ແຂວງອຸດົມໄຊ ບໍ່ເຊັນໃສ່ເສື້ອຂາວ ຮ່ວມໃຈບໍລິຈາກຊຸດນັກຮຽນໃຫ້ນ້ອງໆເຂດຫ່າງໄກສອກຫຼີກ. ວັນທີ 17 ຫາວັນທີ 19 ມິຖຸນາ 2026 ຄະນະຊີ້ນຳ ແລະ ຕິດຕາມລະດັບສູງຂອງແຂວງອຸດົມໄຊ ແລະ ຂັ້ນສູນກາງ ນຳໂດຍທ່ານ ສຸກສະຫວັດ ມະຫາວົງສະໜັ່ນ ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານນາງ ນວມຄຳ ຈັນທະບູລີ ຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ສີວອນ ເພັງມີໄຊ ຮັກສາການຫົວໜ້າພະແນກສຶກສາທິການ ແລະ ກິລາແຂວງອຸດົມໄຊ ພ້ອມຄະນະ ໄດ້ລົງຕິດຕາມ ແລະ ຊີ້ນຳການຈັດຕັ້ງປະຕິບັດຕົວຈິງ ຢູ່ບັນດາໂຮງຮຽນມັດທະຍົມສົມບູນ ຫຼື ມສ ພາຍໃນແຂວງອຸດົມໄຊ ໃນໄລຍະການດຳເນີນບັ້ນສອບເສັງຈົບຊັ້ນມັດທະຍົມສຶກສາຕອນປາຍ ມ.7 ສົກຮຽນ 2025-2026. ການລົງເຄື່ອນໄຫວຕິດຕາມການສອບເສັງໃນຄັ້ງນີ້ ຄະນະຊີ້ນຳໄດ້ດຳເນີນທາງໄປຕິດຕາມ ແລະ ຊີ້ນຳວຽກງານຢູ່ຫຼາຍຈຸດເຊັ່ນ ມສ ເທດສະບານແຂວງອຸດົມໄຊ, ມສ ເມືອງໄຊ, ມສ ເມືອງຮຸນ ແລະ ມສ ເມືອງນາໝໍ້ ໂດຍມີຈຸດປະສົງຫຼັກໃນການຊຸກຍູ້ ແລະ ຕິດຕາມບັ້ນການສອບເສັງຈົບຊັ້ນ ມ.7 ໃຫ້ດຳເນີນໄປດ້ວຍດີ, ມີບັນຍາກາດຟົດຟື້ນ ແລະ ມີຜົນສຳເລັດຕາມຄາດໝາຍທີ່ວາງໄວ້ທຸກປະການ. ເນັ້ນໜັກໃຫ້ນັກຮຽນຫ້າມຂີດຂຽນ ຫຼື ເຊັນໃສ່ເສື້ອຂາວ ພາຍຫຼັງສຳເລັດການສອບເສັງ. ໂຮງຮຽນທຸກແຫ່ງຕ້ອງໄດ້ແນະນຳ ແລະ ຄວບຄຸມບໍ່ໃຫ້ນັກຮຽນປະຕິບັດພຶດຕິກຳດັ່ງກ່າວ ເພື່ອຮັກສາຄວາມເປັນລະບຽບຮຽບຮ້ອຍ, ຮັກສາຮີດຄອງປະເພນີອັນດີງາມ ແລະ ຄຸນຄ່າຂອງຊຸດນັກຮຽນລາວ. ໂຮງຮຽນແຫ່ງຕ່າງໆ ໄດ້ຮ່ວມກັນຈັດກິດຈະກຳຮັບບໍລິຈາກເສື້ອຂາວ ແລະ ສິ້ນນັກຮຽນທີ່ຍັງມີສະພາບດີ ຈາກນັກຮຽນທີ່ເສັງຈົບຊັ້ນ ເພື່ອນຳໄປມອບຕໍ່ ແລະ ແຈກຢາຍໃຫ້ແກ່ນ້ອງໆນັກຮຽນຜູ້ທີ່ຍັງຂາດເຂີນ ແລະ ມີເງື່ອນໄຂທຸກຍາກໃນເຂດຫ່າງໄກສອກຫຼີກ. ຜ່ານການລົງຕິດຕາມຕົວຈິງ, ນ້ອງນັກຮຽນຈຳນວນຫຼາຍໄດ້ໃຫ້ຄວາມຮ່ວມມືເປັນຢ່າງດີ, ໂດຍການນຳເອົາຊຸດນັກຮຽນມາຮ່ວມບໍລິຈາກ ເພື່ອສົ່ງຕໍ່ໂອກາດທາງການສຶກສາໃຫ້ແກ່ໝູ່ເພື່ອນ ແລະ ນ້ອງໆຜູ້ທຸກຍາກ. ມາດຕະການນີ້ບໍ່ພຽງແຕ່ຊ່ວຍຫຼຸດຜ່ອນປາກົດການຫຍໍ້ທໍ້ ແລະ ການຟຸມເຟືອຍພາຍຫຼັງເສັງຈົບເທົ່ານັ້ນ, ແຕ່ຍັງເປັນການສ້າງຈິດສຳນຶກທີ່ດີໃນການແບ່ງປັນ, ຄວາມສາມັກຄີຮັກແພງ ແລະ ຊ່ວຍເຫຼືອເຊິ່ງກັນແລະກັນໃນສັງຄົມລາວ, ພາຍໃຕ້ການເອົາໃຈໃສ່ຢ່າງໃກ້ຊິດຈາກກະຊວງສຶກສາທິການ ແລະ ກິລາ, ກໍຄືອົງການປົກຄອງແຂວງອຸດົມໄຊ.